ນີ້ ມາຮອດແລ້ວພີ່ນ້ອງເນາະ ເປີດຝາອອກ ເຂົາເຈົ້າເອົາອັນສັງກະສີປົກໄວ້ບໍ່ ຄືກະນັ້ນແລ້ວ ວິທີການເອົານ້ຳຂອງນ້ອງ ຫາຈັບອັນໜຶ່ງໄດ້ບໍ່? ຫາຊ່ວຍບໍ່? ມາ ບ່າວນຶກຊ່ວຍຕຸກໜຶ່ງພີ່ນ້ອງເນາະ ນີ້ ຜູ້ລະຕຸກເລີຍເຮົາເນາະ ເອີ. ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປ. ຕອນນີ້ບ່າວນຶກມາຢາມນ້ອງນຸອີກຄັ້ງພີ່ນ້ອງເນາະ ມາຢາມນ້ອງນຸອີກແລ້ວພີ່ນ້ອງເນາະ ນ້ອງນຸທີ່ຄອບຄົວຂອງນ້ອງນຸອັນມາເຊົ່າເຮືອນຂອງນາຍຄູຢູ່ ເພາະວ່າຕອນນີ້ເຮືອນຂອງນ້ອງນຸຍັງບໍ່ທັນມີເທື່ອ ຍັງບໍ່ທັນໄດ້ແປງເທື່ອພີ່ນ້ອງເນາະ ເຮືອນເກົ່າເຂົາເຈົ້າກະມ້າງຖິ້ມ ແຕ່ວ່າຍັງບໍ່ທັນເຮັດເຮືອນໃໝ່ຫັ້ນເທື່ອນະ ຕອນນີ້ແມ່ນຄອບຄົວນ້ອງນຸເຊົ່າເຮືອນຂອງນາຍຄູຢູ່ຊົ່ວຄາວກ່ອນພີ່ນ້ອງເນາະ ລາຍລະອຽດກະໃຫ້ທຸກຄົນຕິດຕາມພ້ອມໆບ່າວນຶກເລີຍເນາະ ແລ້ວໄປຖາມເບິ່ງນ້ອງນຸວ່າສະບາຍດີຢູ່ບໍ່ ເປັນຢູ່ຈັ່ງໃດຫັ້ນນະເນາະ ບ່າວນຶກກະຫາກໍມາຮອດເມື່ອກີ້ນີ້ພີ່ນ້ອງເນາະ ບ່າວນຶກກະຊື້ອັນຂະໜົມ ແລ້ວກະຂອງກິນເລັກນ້ອຍມາຕ້ອນນ້ອງນຸແດ່ພີ່ນ້ອງເນາະ. ນີ້ພີ່ນ້ອງເນາະ ບ່າວນຶກກະຊື້ຂະໜົມມາ ແລ້ວກະຊື້ອັນຂ່າໄກ່ຂ່າໜຶ່ງ ແລ້ວກະເຂົ້າປີ້ງສຸກແລ້ວເດ້ພີ່ນ້ອງເນາະ ເຫັນແມ່ລາວນັ່ງຢູ່ຫັ້ນເດ້ ນ້ອງນຸຢູ່ບໍ່ເນາະ ແຕ່ວ່າບ່າວນຶກແຊັດຫາເມື່ອກີ້ກະ ນ້ອງນຸກະຢູ່ ວ່າຢູ່ເຮືອນຢູ່ພີ່ນ້ອງເນາະ ຍໍຊົງແມ່ ເອົ້າ ແມ່ໄປໃສແລ້ວ? ສະບາຍດີ ເພາະວ່າແມ່ຂອງນ້ອງນຸເວົ້າພາສາລາວບໍ່ຄ່ອຍໄດ້ພີ່ນ້ອງເນາະ ນ້ອງນຸຢູ່ບໍ່? ໂອ້ ສະບາຍດີນຸ ນັ່ງ ນັ່ງ ນັ່ງລະ ເອີ ມື້ນີ້ບໍ່ໄດ້ໄປສວນບໍ່? ບໍ່ໄດ້ໄປສວນ ອໍ ດຽວໆ ຊື້ອັນຂະໜົມ ແລ້ວກະຂອງກິນມາຝາກ ອັນນີ້ແມ່ນຂ່າໄກ່ເດີ ປີ້ງສຸກແລ້ວນີ້ນະ ໄປຊື້ຢູ່ຕະຫຼາດເມື່ອກີ້ເນາະ ລາວກິນເຂົ້າສວຍແລ້ວບໍ່? ບໍ່ໄດ້ກິນເທື່ອ ເອີ ຈັກໜ້ອຍແລ້ວກະກິນອັນຂ່າໄກ່ປີ້ງນີ້ເລີຍເນາະ ຢູ່ນຳແມ່ບໍ່? ພໍ່ເດ? ພໍ່ໄປເລາະກາງບ້ານພຸ້ນບໍ່? ອໍ ພໍ່ໄປເອົານ້ຳ ອໍ ພໍ່ໄປເອົານ້ຳ ນ້ອງນຸກໍໄປເອົານ້ຳມາແລ້ວບໍ່ເມື່ອກີ້ນະ? ໄປເອົາມາແລ້ວ ພໍ່ຍັງບໍ່ທັນມາເທື່ອ ເອີ ຈັກໜ້ອຍພາອ້າຍໄປເບິ່ງບ່ອນນ້ອງໄປເອົານ້ຳໄດ້ບໍ່? ໂອເຄ ໂອເຄ ອັນຂະໜົມເປັນຂອງກິນໃຫ້ແມ່ໄປມ້ຽນເບິ່ງກ່ອນ ແມ່ເອົາຂະໜົມແລ້ວກໍເອົາອັນເບິ່ງເອົາໄວ້ໃຫ້ນ້ອງ ອັນນີ້ຂ່າໄກ່ຫັ້ນນະ ແຕ່ພາສາມົ້ງບໍ່ຮູ້ວ່າເອີ້ນວ່າຈັ່ງໃດ ນ້ອງນຸ ມີ FC ຖາມອັນອ້າຍມາວ່າ ນ້ອງນຸເຊົ່າເຮືອນນາຍຄູນີ້ໄດ້ເສຍເງິນບໍ່? ໄດ້ເສຍເງິນຈັກແສນຈັກລ້ານ? ບໍ່ ບໍ່ໄດ້ເສຍ ບໍ່ໄດ້ເສຍເງິນ ອໍ ນາຍຄູມາຢູ່ລ້າໆຊື່ໆ ບໍ່ໄດ້ເສຍເງິນ ບໍ່ໄດ້ເສຍເງິນພີ່ນ້ອງເນາະ ເຊົ່າເຮືອນແບບມາຢູ່ຊື່ໆ ພີ່ນ້ອງເນາະ ມາເຊົ່າຢູ່ແບບຊົ່ວຄາວຊື່ໆ ອັນນີ້ຈະເປັນຫໍພັກ ຫຼືວ່າເປັນເຮືອນຂອງນາຍຄູເນາະ ເຮືອນນາຍຄູ ແລ້ວກະອັນນັ້ນກະເປັນໂຮງຮຽນພີ່ນ້ອງເນາະ ໂຮງຮຽນປະຖົມສຶກສາເນາະ ຢູ່ບ້ານຫ້ວຍສະແງມ ເມືອງໄຊຍະບູລີ ແຂວງໄຊຍະບູລີ ພີ່ນ້ອງເນາະ ນ້ອງນຸກະຍັງ ຄອບຄົວຂອງນ້ອງນຸຍັງບໍ່ທັນໄດ້ແປງເຮືອນເທື່ອພີ່ນ້ອງເນາະ ພຸ້ນ ອັນນີ້ແມ່ນເຮືອນເອື້ອຍແມ່ນບໍ່? ເຮືອນເອື້ອຍ ເອື້ອຍມາເຮັດຢູ່ເຮັດໄຮ່ ອໍ ແລ້ວເອື້ອຍຢູ່ໃສຊັ້ນນະ? ບ້ານເອື້ອຍແທ້ໆ ເອື້ອຍໄປຢູ່ນຳຜົວບໍ່? ຢູ່ບ້ານໜອງປໍ ບ້ານໜອງປໍພຸ້ນ ຢູ່ໄຊຍະພຸ້ນ ຢູ່ໃນເມືອງພີ່ນ້ອງເນາະ ເອື້ອຍຂອງນ້ອງນຸ ແຕ່ວ່າມາເຮັດສວນຢູ່ນີ້ເນາະ ເຮັດເຮືອນຫຼັງນີ້ເປັນຫຼັງທີສອງພີ່ນ້ອງ ຜົວອັນເອື້ອຍນີ້ແມ່ນຢູ່ໜອງປໍພຸ້ນເນາະ ມື້ນີ້ກໍອາກາດຮ້ອນແຮງພີ່ນ້ອງເນາະ ດຽວພາອ້າຍໄປເບິ່ງບ່ອນເອົານ້ຳໄດ້ບໍ່? ໄດ້ເນາະ ໂອເຄ ໃຫ້ເດັກນ້ອຍໄປນຳໄດ້ບໍ່? ເດັກນ້ອຍຜູ້ໜຶ່ງໄປນຳໄດ້ບໍ່? ເຂົ້າໄປບໍ່? ເອົາຂະໜົມໃຫ້ເຂົາ ໄປເດີ ເອີ ໄປ ໄປ ໃຫ້ເດັກນ້ອຍໄປນຳເດີ. ບ່າວນຶກສົງໄສຢູ່ ອັນນ້ອງນຸນີ້ວ່າເຮັດໄຮ່ຢູ່ ປູກເຂົ້າພີ່ນ້ອງ ແຕ່ວ່າບໍ່ເຫັນເຂົາເຈົ້າເອົາອັນເຂົ້າເປືອກໄວ້ບ່ອນໃດບໍ່ຮູ້ເດ້ເນາະ. ດຽວບ່າວນຶກຈະຖາມນ້ອງນຸເບິ່ງກ່ອນ. ນຸ ນ້ອງເຮັດສວນມັນຕົ້ນແລ້ວແລ້ວ? ງັດມັນຕົ້ນແລ້ວແລ້ວບໍ່? ແລ້ວແລ້ວ. ໄດ້ຈັກລ້ານ? ໄດ້ເງິນຈັກລ້ານ? 11 ລ້ານ. 11 ລ້ານ ທັງສວນເລີຍ. 11 ລ້ານກໍປະມານ 10,000 ກວ່າພີ່ນ້ອງເນາະ, 10,000 ເກືອບ 20,000 ກວ່າບາດພີ່ນ້ອງເນາະ. ໄປຂາຍໝົດແລ້ວບໍ່ມັນຕົ້ນນະ? ຂາຍໝົດແລ້ວເນາະ. ແລ້ວນ້ອງເຮັດໄຮ່ແມ່ນບໍ່? ເຮັດ. ແລ້ວເຂົ້າເປືອກເດ ຢູ່ໃສ? ເອົາໄວ້ໃສ? ເຂົ້າໄວ້ໃສ? ມີບໍ່ຢູ່ນີ້? ເຂົ້າ ເຂົ້າ ເອົາໄວ້ ເອົາໄວ້ເລົ້າພຸ້ນ. ເລົ້າເຂົ້າ ອັນນີ້ແມ່ນເລົ້າເຂົ້ານ້ອງ ນີ້ບໍ່? ເລົ້າເຂົ້າ. ນ້ອງນຸບໍ່ຄ່ອຍຮູ້ພາສາລາວປານໃດພີ່ນ້ອງເນາະ. ໂອເຄ ໂອເຄ ບໍ່ເປັນຫຍັງ. ຕ້ອງແມ່ນອັນເຂົາເຈົ້າເອົາອັນເຂົ້າໄວ້ເລົ້າເຂົ້າພຸ້ນພີ່ນ້ອງເນາະ. ເຫັນບໍ່? ນີ້ ຍັງເປັນຕູບນ້ອຍໆຫັ້ນພີ່ນ້ອງເນາະ. ໂອເຄ ດຽວອັນ ຄືເອົາຫຼາຍແທ້? ເອົາໄວ້ ເອົາອັນໃຫ້ນ້ອງ. ໃຫ້ນ້ອງ ໃຫ້ນ້ອງ. ໂອເຄ ໂອເຄ ໄປ. ຖ້າໄດ້ຍິນສຽງອັນນັ້ນຈັກຈັ່ນ. ດຽວບ່າວນຶກຈະພາທຸກຄົນໄປເບິ່ງວິທີການເອົານ້ຳຂອງນ້ອງນຸ ພີ່ນ້ອງເນາະ. ຊີວິດປະຈຳວັນເນາະ ການເຮັດວຽກປະຈຳວັນຂອງນ້ອງເນາະ. ນ້ອງໄປເອົານ້ຳຢູ່ປ່າພຸ້ນພີ່ນ້ອງເນາະ. ອັນນີ້ກໍຈະເປັນເສັ້ນທາງໄປໄຮ່ໄປສວນ ແລ້ວກໍເປັນທາງໄປເອົານ້ຳຢູ່ປ່າພຸ້ນພີ່ນ້ອງ. ນ້ຳກັອກກໍມີຢູ່ອັນບ້ານຂອງນ້ອງນຸ ແຕ່ວ່າມັນບໍ່ພໍໃຊ້ພີ່ນ້ອງເນາະ. ແລ້ວກໍໃນຊ່ວງນີ້ກໍເປັນຊ່ວງລະດູແລ້ງເນາະ ລະດູຮ້ອນພີ່ນ້ອງ. ນ້ຳກໍບໍ່ພໍໃຊ້ ບໍ່ພໍກິນເນາະ. ນ້ຳກັອກພີ່ນ້ອງເນາະ. ນຸ ນ້ຳກັອກອອກບໍ່? ແປັບໜຶ່ງ ມານີ້ກ່ອນ. ນ້ຳກັອກບໍ່ອອກ. ນ້ຳກັອກບໍ່ອອກພີ່ນ້ອງເນາະ. ຈຳເປັນຕ້ອງໄປເອົານ້ຳຢູ່ປ່າພຸ້ນພີ່ນ້ອງເນາະ. ອັນນີ້ແມ່ນອຸປະກອນການຕັກນ້ຳເອົານ້ຳເນາະ. ເຫັນບໍ່? ເບິ່ງດູ. ນີ້ພີ່ນ້ອງ ມີຊາຍນີ້ເນາະ ຕັກເອົາພີ່ນ້ອງເນາະ. ຢູ່ບ້ານບ່າວນຶກກໍຍັງມີຢູ່ນະ. ໂອ້ ງົວນີ້ແມ່ນງົວນ້ອງນຸບໍ່? ນ້ອງນຸລ້ຽງງົວບໍ່? ບໍ່ລ້ຽງ. ນ້ອງນຸເວົ້າແຮງໃດເນາະ ພີ່ນ້ອງເພິ່ນຢູ່ທາງໄກບໍ່ໄດ້ຍິນໃດ. ໂອ້ ງົວຕົວງາມແຮງພີ່ນ້ອງເນາະ. ເຫັນບໍ່? ລູກກໍງາມໆ. ນີ້ພີ່ນ້ອງ ເປັນໂຮງຮຽນປະຖົມເນາະ. ທາງຂ້າງອັນກໍຈະເປັນເຮືອນຂອງນ້ອງນຸເນາະ ເປັນເຮືອນນາຍຄູເພິ່ນມາເຊົ່າຢູ່ເນາະ. ນຸ ນ້ອງເວົ້າຫຍັງເກາະ? ຄືເວົ້າພາສາມົ້ງໄດ້ ບໍ່ຮູ້ພາສາມົ້ງໂອ. ລ້ຽວມານີ້ເບິ່ງດູ ຍິ້ມດູ. ນ້ອງນຸ ນ້ອງນຸເວົ້າພາສາມົ້ງເປັນບາງຄັ້ງພີ່ນ້ອງເນາະ. ລະ ດຽວ ຈັບອັນນີ້ອ້າຍໄດ້ ບໍ່ໜັກເນາະ. ນີ້ ຊື່ຫຍັງເກາະ? ນ້ອງຊາຍແມ່ນບໍ່? ນ້ອງຊາຍຊື່ຫຍັງ? ເອງ ເອງນະ ເອງ ເອງລະ. ເອົາ ຂະໜົມ ຂະໜົມ ອົມຍິ້ມ ອົມຍິ້ມກ່ອນ ໃຫ້ມີແຮງໄປຍົກນ້ຳເນາະ. ອັນນີ້ນ້ອງຊາຍແທ້ໆແມ່ນບໍ່? ແມ່ນ. ເອົາລະ ຄືບໍ່ອວຍເຈົ້າອ້າຍເດ້ ຄືບໍ່ຂອບໃຈອ້າຍເດ້? ໂດຍ ນ້ອງນຸກໍບອກໃຫ້ອັນນ້ອງຊາຍຂອບໃຈບ່າວນຶກ. ອວຍເຈົ້າ ອວຍເຈົ້າ ແປວ່າຂອບໃຈ ຫຼືວ່າຂອບຄຸນເດີພີ່ນ້ອງເນາະ. ນີ້ຈະເປັນເສັ້ນທາງໄປພຸ້ນ ແຕ່ວ່າອັນນີ້ຈະເປັນທາງແຍກເນາະ ສາມແຍກເນາະ ແຍກມາທາງນີ້. ເບື້ອງຂວານີ້ກໍຈະເປັນອັນບ່ອນໄປເອົານ້ຳຂອງນ້ອງນຸ. ນຸ ອັນນີ້ແມ່ນຟືນນ້ອງບໍ່ນຸ? ບໍ່ແມ່ນ ຟືນໃຜ? ນີ້ພີ່ນ້ອງເນາະ ອຸ້ຍ ເຂົ້າໄປປ່າພຸ້ນ. ອໍ ມີນ້ຳສ້າງຢູ່ນີ້ເດ້ ເຫັນບໍ່? ໄປ. ອູ້ ອັນນີ້ມັນຫຍັງນຸ ຮູ້ບໍ່? ຈອມປວກ ພີ່ນ້ອງ. ປາໂທ້ ປ່າໄມ້ອຸດົມສົມບູນຢູ່ພີ່ນ້ອງເນາະ ເປັນອັນເຄືອໄມ້ມັນຫຍັງນີ້ນະ. ອໍ ໂທ້ໆ ມາ ປ່າໄມ້ຍັງອຸດົມສົມບູນຢູ່ພີ່ນ້ອງເນາະ ຕົ້ນໄມ້ ຫຍ້າ ອັນຫຍັງນີ້. ເຂົ້າມານີ້ແລ້ວເຢັນດີພີ່ນ້ອງເນາະ. ໂອ້ ລົດຊິງມາຮອດນີ້ເລີຍ ເປັນທາງລົດຊິງພີ່ນ້ອງເນາະ ທາງລົດຊິງມາເອົານ້ຳນີ້ຕິ. ນຸ ລົດຊິງກໍມານີ້ບໍ່ນຸ? ຮະ? ລົດຊິງມາເອົານ້ຳຢູ່ນີ້ນະ ເຂົາເອົາລົດຊິງມາຕ່າງເອົານ້ຳແມ່ນບໍ່? ອໍ ດຽວໆ ນີ້ພີ່ນ້ອງ ນຸ ລຽວເບິ່ງນີ້ເບິ່ງໜຶ່ງດູ ແນ່ ມາຮອດແລ້ວພີ່ນ້ອງເນາະ ເປີດຝາອອກ ເຂົາເຈົ້າເອົາອັນສັງກະສີປົກໄວ້ ບໍ່ໃຫ້ອັນຂີ້ເຫຍື້ອ ຫຼືວ່າຂະຫຍະຕົກໃສ່ພີ່ນ້ອງເນາະ ເປັນກິ່ງໄມ້ ໃບໄມ້ ດຽວເບິ່ງກ່ອນ ໂອ້ ນ້ຳກໍຫຼາຍຢູ່ເດ້ເນາະ ນີ້ ອັນນີ້ ນຸ ນຸ ອັນນີ້ແມ່ນຕັກເອົາໄປໃຊ້ ຫຼືວ່າເອົາໄປກິນ? ທັງກິນທັງໃຊ້ແມ່ນບໍ່? ໂດຍ. ເຮັດແນວໃດ? ກິນດິບເລີຍ ຫຼືວ່າຕົ້ມ? ຕົ້ມກ່ອນຈຶ່ງກິນ. ໂດຍ. ເອີ ຕົ້ມກ່ອນຈຶ່ງກິນເດີ ໃຫ້ມັນຂ້າເຊື້ອ. ນີ້ພີ່ນ້ອງ ບໍ່ລ້າງກະຕຸກເລີຍບໍ່? ບໍ່ລ້າງ. ລ້າງແລ້ວເນາະ. ເອີ ອໍ ມັນຍັງເຫຼືອນ້ຳໜ້ອຍໜຶ່ງຢູ່ອັນກົ້ນກະຕຸກ ກະຕຸກອັນນັ້ນແລ້ວ. ວິທີການເອົານ້ຳຂອງນ້ອງ. ອາຈີ ເວົ້າຫຍັງເກາະ? ເອົ້າ ເວົ້າພາສາມົ້ງເດ້. ນ້ອງນຸຄືອ້າຍສົງໄສຢູ່ ຄືບໍ່ປາກຢູ່ຜູ້ດຽວເດ້ ເວົ້າພາສາມົ້ງ. ຮະ? ພີ່ນ້ອງເນາະ ຕອນນີ້ກໍເວລາ 11 ໂມງ 12 ໂມງແລ້ວ. ປ່າໄມ້ຍັງອຸດົມສົມບູນຢູ່ພີ່ນ້ອງເນາະ. ຫຼ້າບໍ່ອາບນ້ຳບໍ່? ນ້ອງຊາຍ ອາບນ້ຳບໍ່? ລາວຮູ້ບໍ່? ດາດີ ດາດີບໍ່? ດາດີ ບໍ່ອາບນ້ຳ ບໍ່ອາບ. ອາຈີ ອູ້ເວົ້າພາສາລາວ ອູ້ເວົ້າພາສາມົ້ງ ບໍ່ແມ່ນລັກຈົມອາຍຢູ່ນີ້. ນ້ອງນຸ ມື້ໃດຈຶ່ງຊິໄດ້ແປງເຮືອນ ປຸກເຮືອນໃໝ່? ບໍ່ຮູ້ລະ. ບໍ່ຮູ້ເທື່ອ. ໂດຍ. ອັນ ມີອັນ FC ເພິ່ນ ຫຍັງ ໂອ້ ງົວຕື່ນພີ່ນ້ອງເນາະ ງົວ. ໂອ້ ງົວຕົວໃຫຍ່ແຮງ ງາມແຮງພີ່ນ້ອງ. ເມື່ອກີ້ບ່າວນຶກ ຕະກີ້ບ່າວນຶກວ່າອັນ ຊິວ່າອັນ FC ທີ່ທັກມາວ່າຢາກອັນຊ່ວຍເຫຼືອນ້ອງນຸ ຄອບຄົວຂອງນ້ອງນຸ ແຕ່ວ່າບໍ່ເຫັນອັນເພິ່ນທັກມາທາງເຟສພີ່ນ້ອງເນາະ. ເຂົ້າໄປໃນໂປຣໄຟເນາະ ໃຜທີ່ຢາກຊ່ວຍເຫຼືອນ້ອງນຸກະສາມາດເຂົ້າໄປໃນໂປຣໄຟຂອງຢູທູບ ຊ່ອງຢູທູບພີ່ນ້ອງເນາະ ຈະມີລາຍ ID ແລ້ວກໍມີອັນເຟສບຸກ ລິງເຟສບຸກເນາະ ຫຼືວ່າພິມຕາມອັນ ຢູ່ອັນຫຼັງໂປຣໄຟຊ່ອງຢູທູບຂອງບ່າວນຶກກະໄດ້ພີ່ນ້ອງເນາະ. ທັກມາເລີຍ ໃຜຢາກຊ່ວຍເຫຼືອນ້ອງນຸເດີ. ຕອນນີ້ນ້ອງນຸກໍຍັງບໍ່ທັນມີບ້ານ ຫຼືວ່າມີເຮືອນເທື່ອພີ່ນ້ອງເນາະ ຍັງເຊົ່າເຮືອນເພິ່ນຢູ່ ແຕ່ວ່າອັນ ນ້ອງນຸເຊົ່າເຮືອນຢູ່ຫັ້ນ ຈະ ເພິ່ນບໍ່ເອົາຫຍັງພີ່ນ້ອງເນາະ ແບບຢູ່ຊື່ໆ ຢູ່ລ້າໆເນາະ ຈະບໍ່ເອົາເງິນ ຈະບໍ່ໄດ້ເສຍເງິນເນາະ. ເຕັມແລ້ວ ສາມຕຸກ. ໃຫ້ທຸກຄົນມາເບິ່ງວິທີການເອົານ້ຳເນາະ ຂອງນ້ອງນຸຊື່ໆເນາະ. ເວລາທີ່ນ້ຳກອກບໍ່ອອກຫັ້ນນະ ກໍມາເອົານ້ຳຢູ່ນີ້ພີ່ນ້ອງເນາະ. ອັນນີ້ຈະເປັນນ້ຳສ້າງພີ່ນ້ອງ. ເຮົາຕັກເຕັມແລ້ວກໍເຮົາກໍປົກໄວ້ເນາະ ນຸເນາະ. ນຸ ຮ້ອງເພງໃຫ້ຟັງເພງໜຶ່ງດູ ຮ້ອງເພງໃຫ້ຟັງເພງໜຶ່ງດູ. ເພງມົ້ງກໍໄດ້. ກູລູກອ ແມ່ນຫຍັງ? ເອົາ ອ້າຍຢອກຊື່ໆດອກ. ໂດຍ. ອ້າຍກໍບໍ່ຮ້ອງກໍໄດ້. ມາລະ ມາ ຊື່ເອງ ເອງເນີ. ໂດຍ. ນ້ອງຊາຍ ເອງ ນ້ອງຊາຍນ້ອງນຸ. ເອ ກັບແລ້ວໄດ໋ພີ່ນ້ອງ ຕອນນີ້ນະ. ນ້ອງນຸບໍ່ມີໄມ້ຫາບບໍ່? ໄມ້ຄານບໍ່ມີ? ບໍ່ມີເນາະ. ຄ່ອຍມາກໍໄດ້ເດີ. ໄປໄວຈັກໜ້ອຍລົ້ມເດ້ ອ້າຍນີ້ຊິລົ້ມເນາະ ໄປທາງຫຼັງ. ນ້ອງຊາຍໄປກ່ອນບໍ່? ຄ່ອຍໆຍ່າງໄປນຳເອື້ອຍກໍໄດ້ນະ. ໃຫ້ຈັບອັນໜຶ່ງໄດ້ບໍ່? ໃຫ້ຊ່ວຍບໍ່? ມາ ບ່າວນຶກຊ່ວຍຕຸກໜຶ່ງພີ່ນ້ອງເນາະ. ນີ້ ຜູ້ລະຕຸກເລີຍເຮົາເນາະ. ໃຫ້ເອື້ອຍນຸຈັບອັນໂຕອັນຕັກ. ບ່ອນນ້ອງນຸມາເອົານ້ຳ ໂຄດໄກເລີຍພີ່ນ້ອງເນາະ. ປະມານ 5 ນາທີຍ່າງມາພີ່ນ້ອງ ກໍບໍ່ຄ່ອຍໄກປານໃດເນາະ. ຍ່າງມາ ຄັນຂີ່ລົດມາກໍປະມານນາທີ 2 ນາທີນີ້ແຫຼະ. ຂີ່ລົດຈັກມາ ແຕ່ວ່າທາງມັນລຳບາກເດ້ເນາະ. ມື້ນີ້ນ້ອງມາເອົານ້ຳຢູ່ນີ້ຈັກເທື່ອ ຈັກຄັ້ງແລ້ວ? ຫຶ? ສາມສີ່ເທື່ອແລ້ວ. ສາມສີ່ເທື່ອແລ້ວ. ອໍ ໝັ່ນໆໆ ເຮັດວຽກຊ່ວຍພໍ່ແມ່ແດ່ເດີ. ພໍ່ກະເຖົ້າແລ້ວເດີ ພໍ່ກະເຖົ້າແລ້ວ. ເຮັດວຽກຊ່ວຍພໍ່ແມ່. ມີອາກາດຮ້ອນໆ ພີ່ນ້ອງເນາະ ແດດຮ້ອນແຮງ. ບໍ່ແມ່ນຟືນນ້ອງບໍ່ນີ້? ບໍ່ແມ່ນ ຟືນຮົ້ວພີ່ນ້ອງເນາະ ບໍ່ແມ່ນ. ນ້ອງນຸຍັງອາຍຸຍັງນ້ອຍຢູ່ເນາະ. ຢ່າຟ້າວເອົາ ຢ່າຟ້າວມີແຟນ ຢ່າຟ້າວມີຜົວເທື່ອເດີ. ໂດຍ ອາຍຸຫຼາຍກ່ອນ ອາຍຸ 18 19 ປີກ່ອນ ຈຶ່ງເອົາຜົວກໍໄດ້ເນາະ ຈຶ່ງຮູ້ເຮັດວຽກເດ້. ຕອນນີ້ຍັງນ້ອຍຢູ່ ເຮັດວຽກບໍ່ເປັນເທື່ອ. ໂອ້ ນ້ຳກໍເຢັນດີພີ່ນ້ອງ ເຫັນບໍ່? ນຸກຈັບມານີ້ແລ້ວມັນກໍໂລໂລໂລມາເດ້ພີ່ນ້ອງເນາະ. ຕອນນີ້ກໍມາຮອດເຮືອນແລ້ວພີ່ນ້ອງເນາະ. ເອົາມາຜູ້ລະຕຸກພີ່ນ້ອງເນາະ. ມື້ນີ້ຫິ້ວອັນຊ່ວຍນ້ອງນຸຕຸກໜຶ່ງ ນ້ອງຊາຍຕຸກໜຶ່ງ. ສະບາຍດີພໍ່ເດີ. ພໍ່ນັ່ງເລີຍ ນັ່ງເລີຍ. ນັ່ງເປັນພາສາມົ້ງບໍ່ຮູ້ເດ້ ເພາະວ່າພໍ່ນ້ອງນຸກໍບໍ່ຄ່ອຍຮູ້ພາສາລາວປານໃດພີ່ນ້ອງເນາະ. ມາ ນັ່ງນີ້ ນັ່ງນີ້ກໍໄດ້ ເອົາຕັ່ງມານັ່ງ. ນ້ອງນຸ ນັ່ງເລີຍ. ເມື່ອຍບໍ່ໄປເອົານ້ຳນະ? ເມື່ອຍ ເມື່ອຍ. ເຂົ້າຍັງຫຼາຍບໍ່? ເຂົ້າເປືອກ ຍັງ ເຂົ້າໄຮ່ຍັງຫຼາຍຢູ່. ບໍ່ໄດ້ຊື້ກິນບໍ່? ບໍ່ໄດ້ຊື້ເນາະ. ຄຸມກິນຢູ່. ເມື່ອຍບໍ່ລະ? ເມື່ອຍບໍ່? ເວົ້າພາສາມົ້ງ. ບໍ່ໃຊ່ກໍ ເມື່ອຍ ໄປເອົານ້ຳໄກພີ່ນ້ອງເນາະ ເຂົ້າໄປປ່າເພິ່ນພີ່ນ້ອງເນາະ. ມື້ນີ້ນ້ອງນຸວ່າໄປເອົານ້ຳໄດ້ສີ່ຄັ້ງແລ້ວແມ່ນບໍ່? ສີ່ເທື່ອແລ້ວ. ເບິ່ງ ເຮັດວຽກຊ່ວຍພໍ່ແດ່ເດີ. ພໍ່ກະອາຍຸຫຼາຍແລ້ວ 70 ປາຍປີແລ້ວ ເຖົ້າແລ້ວ. ພໍ່ຂອງນ້ອງນຸກະເຮັດວຽກໜັກ ໄປໄຮ່ໄປສວນບໍ່ໄດ້ພີ່ນ້ອງເນາະ ມີແຕ່ຢູ່ເຮືອນເນາະ. ເມື່ອກີ້ກະພໍ່ນ້ອງນຸກະໄປເອົານ້ຳມາ ນ້ອງນຸກະໄປເອົານ້ຳມາພີ່ນ້ອງເນາະ. ມີແຕ່ນ້ອງຊາຍນີ້ໄປຫຼິ້ນນຳໝູ່ຢູ່. ຂະໜົມເມື່ອກີ້ນີ້ກະແບ່ງປັນກັນກິນເດີ ໃຫ້ນ້ອງຊາຍເດ້. ດຽວອ້າຍເຄີຍຖາມນ້ອງແລ້ວເນາະ ອັນຄອບຄົວເຮົາມີຈັກຄົນຫັ້ນນະ? ອ້າຍລືມແລ້ວ ຄືວ່າເຈັດຄົນນະ. ຄອບຄົວເຮົາຈັກຄົນພໍ່? ຈັກຄົນ? ເຈັດຄົນ. ເຈັດຄົນ. ເອົ້າ ເຂົາໄປໃສໝົດຊັ້ນ? ໄປວຽກແລ້ວ ໄປວຽກໝົດແລ້ວ. ໄປວຽກໝົດແລ້ວ. ອໍ ນ້ອງມີອ້າຍຈັກຄົນ? ສາມ. ສາມຄົນ. ອ້າຍມີອ້າຍສາມຄົນ. ເອົາຜົວ ເອົາເມຍໝົດແລ້ວ? ບໍ່ເອົາເທື່ອ. ຢູ່ໃສຊັ້ນ? ບໍ່ ອ້າຍ ອັນນີ້ແມ່ນນ້ອງຊາຍ. ອ້າຍຈັກຄົນ? ໜຶ່ງຄົນ. ໜຶ່ງຄົນ. ນ້ອງຊາຍສາມຄົນ. ແລ້ວມີໃຜເດ້? ສາມ ສີ່ ຫ້າ ຫົກ ເຈັດ ແມ່ນລະເນາະ. ມີພໍ່ມີແມ່ ແລ້ວກະມີນ້ອງນຸ ແລ້ວກະມີອ້າຍຜູ້ໜຶ່ງ ແລ້ວກະມີນ້ອງຊາຍສາມຄົນ ແລ້ວເປັນສອງຄົນ. ເອື້ອຍເດ້ເນາະ. ມີເອື້ອຍເດ້ ມີເອື້ອຍ ເປັນເຈັດຄົນກັບເອື້ອຍພີ່ນ້ອງເນາະ. ເອື້ອຍເອົາຜົວແລ້ວ. ໂອເຄ. ແຕ່ວ່າຕອນນີ້ ປັດຈຸບັນນີ້ ເຮົາຍັງຈັກຄົນຢູ່ນີ້? ຍັງຫ້າຄົນເນາະ. ຍັງຫ້າຄົນຢູ່ເຮືອນພີ່ນ້ອງເນາະ. ນ້ອງນຸກະໄດ້ເຊົ່າເຮືອນຂອງນາຍຄູຢູ່ເນາະ. ເວົ້າແລ້ວເວົ້າອີກພີ່ນ້ອງເນາະ. ເອົ້າ ບ່າວນຶກກະຊິເດີນທາງກັບກ່ອນພີ່ນ້ອງເນາະ. ໂອເຄ ເອົາ ສຳລັບຄລິບນີ້ກະບ່າວນຶກກັບນ້ອງ ແລ້ວກະພໍ່ນ້ອງຊາຍກະລາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປພີ່ນ້ອງເນາະ. ສະບາຍດີນ້ອງນຸ ບາຍບາຍ.